ເຫັນໜ້າພ້ອມແຜ່ແວ່ ແຜ່ແວ່. ຄວາມເທ່ຄວາມຫຼໍ່ກໍພໍປະມານ ພີ່ນ້ອງເອີຍ. ເກືອບຫຼໍ່ນີ້ແລ້ວເນາະ. ນອກຈາກນັ້ນກະມື້ອື່ນກໍຍັງພົບກັບອາຍີບຸນຊູຄືເກົ່າ ໃນເວລາເກົ່າເວລາເດີມນີ້ແຫຼະ ເລີ່ມຕັ້ງແຕ່ເວລາ 20 ໂມງຫາ 21 ໂມງ. ເອີດເລື່ອງອາຍີບຸນຊູ 1 ຊົ່ວໂມງເຕັມໆເນາະ ພີ່ນ້ອງເນາະ. ເຊິ່ງນຳເອົາສຽງລຳແດ່ ສຽງເພງແດ່ ມາຝາກມາຕ້ອນໃຫ້ພໍ່ແມ່ພີ່ນ້ອງປິ່ນປົວສະຫງັດແຕ່ລະໝ່ອງແຕ່ລະບ່ອນເນາະ. ເອົາ ບາດນີ້ເວົ້າໜ້ອຍໆ ປ່ອຍເພງຫຼາຍໆ ມາທຳອິດພໍ້ທຳອິດຈັກໜ້ອຍ. ເພິ່ນວ່າມາທຳອິດແລ້ວກໍມີແຕ່ເວົ້າ ບໍ່ເປີດເພງເປີດລຳໃຫ້ຟັງ ຜິດອີກແລ້ວເນາະ. ເອົາໄວ້ສ່ຳນີ້ສາກ່ອນ ມາຟັງເພງມາຟັງລຳຈັກໜ້ອຍ ມາພໍ້ກັບອາຍີບຸນຊູໃນຕອນຕໍ່ໄປ ພີ່ນ້ອງເອີຍ. ຈຶ່ງຂໍຝາກລົມມາດົມແກ້ມ ເມື່ອຍຫຼັກຈອບແນມ ຈຶ່ງຝາກລົມດົມແກ້ມກໍພໍ ນ້ອງເປັນຄົນງາມ ສ່ວນອ້າຍດຳຄືຕໍ ເງິນບໍ່ຫຼາຍແຖມບໍ່ຫຼໍ່ ເລີຍບໍ່ກ້າຂໍເປັນແຟນອານ້ອງ ກິນເຂົ້າກັບຫຍັງ ສະບາຍດີເດີ ຜູ້ໃດເຂົ້າມາແລ້ວກະຢາກຟັງເພງ ຢາກຟັງລຳກະຂໍກັນມາໄດ້. ມື້ນີ້ອາຍິບຸນຊູຊິປະສົມພາສາ ພາສາບຣູ ແລະ ພາສາລາວມາພ້ອມ. ຫອມໃຫ້ມັນທົ່ວ ຫອມແກ້ມທົ່ວຫົວ ຫອມໃຫ້ແໜ້ນໆ ຕຳຫຼວດບໍ່ຈັບ ຍ້ອນລົມຮັກໄປຫອມແກ້ມແທນ ເຈົ້າຄືແກ້ມແປ້ນແຫຼ້ນ ອ້າຍຢາກເປັນແຟນຂອງເຈົ້າແຮງໆ ຮູ້ວ່າບໍ່ສົມ ຈຶ່ງຂໍຝາກລົມມາດົມແກ້ມເຈົ້າ ດົມຢູ່ບໍ່ເຊົາ ດົມຕອນເຊົ້າ ຕອນທ່ຽງ ຕອນແລງ ຫາກອ້າຍເປັນລົມ ຄົງຊິສົມຫົວໃຈຢ່າງແຮງ ຊິທ່ຽວຫອມແກ້ມຄຳແພງ ໃນຍາມມື້ແລງ ຍາມນ້ອງເຂົ້ານອນ. ສະບາຍດີເດີທຸກຄົນ. ຫອມເບື້ອງຊ້າຍຊິຍ້າຍມາຫອມເບື້ອງຂວາ ຫອມໃຫ້ມັນທົ່ວ ຫອມແກ້ມທົ່ວຫົວ ຫອມໃຫ້ແໜ້ນໆ ຕຳຫຼວດບໍ່ຈັບ ຍ້ອນລົມຮັກໄປຫອມແກ້ມແທນ ເຈົ້າຄືແກ້ມແປ້ນແຫຼ້ນ ອ້າຍຢາກເປັນແຟນຂອງເຈົ້າແຮງໆ ຮູ້ວ່າບໍ່ສົມ ຈຶ່ງຂໍຝາກລົມມາດົມແກ້ມເຈົ້າ ດົມຢູ່ບໍ່ເຊົາ ດົມຕອນເຊົ້າ ຕອນທ່ຽງ ຕອນແລງ ຫາກອ້າຍເປັນລົມ ຄົງຊິສົມຫົວໃຈຢ່າງແຮງ ຊິທ່ຽວຫອມແກ້ມຄຳແພງ ໃນຍາມມື້ແລງ ຍາມນ້ອງເຂົ້ານອນ. ເຈົ້າ ຈົບກັນໄປອີກໜຶ່ງຜົນງານເພງທີ່ຝາກຕ້ອນອຸ້ມປິ່ນປົວສະຫງັດແຕ່ລະໝ່ອງແຕ່ລະບ່ອນເນາະພີ່ນ້ອງເນາະ ເຊິ່ງເປັນຜົນງານເພງຝາກລົມໄປດົມແກ້ມ ພີ່ນ້ອງເອີຍ ໄປບໍ່ໄດ້ມັນໄກ ຈຶ່ງຝາກລົມເອົາ ເພິ່ນວ່າ ເຊິ່ງເປັນຜົນງານເພງຂອງບ່າວດາວດິນ ຖິ່ນຈຳພອນ ເປັນລູກນາຍບ້ານວານໃນສວນຂອງພວກເຮົານີ້ແຫຼະ ກໍຄືຊາວເມືອງຈຳພອນຂອງພວກເຮົານີ້ແຫຼະ ເວົ້າສະເພາະເວົ້າລວມກໍຄືຊາວແຂວງສະຫວັນນະເຂດຂອງພວກເຮົານີ້ແຫຼະ ເປັນລູກນາຍບ້ານວານໃນສວນຂອງພວກເຮົານີ້ແຫຼະ ເນາະ. ອ້າວ ຝາກລົງທຸກໝ່ອງທຸກບ່ອນ ຝາກລົງທຸກໝ່ອງທຸກແຈ ທີ່ສະຫງັດລະການຍິ້ມສູ່ໃນຕອນສະນວນນີ້ເດີ ພີ່ນ້ອງເອີຍ. ເອົາ ເປັນແນວໃດ ເຂົ້າໃຈລະບໍ່ ການເວົ້າການວ່າສະຫງັດ? ຫວັງວ່າຄົງຊິບໍ່ແປອີກເນາະ ບາດນີ້ເນາະ. ຖ້າວ່າຢາກໃຫ້ແປກໍຄື ສະຫງັດແປວ່າຟັງນີ້ແລ້ວ ພີ່ນ້ອງເອີຍ. ຜູ້ໃດບໍ່ຮູ້ ຫຼືວ່າຢາກຮຽນພາສາບຣູນຳ ສາມາດໂທໃນເບີອາຍິບຸນຊູກໍໄດ້ ຫຼືວ່າແມ່ນຖາມໃນໄລຟ໌ສົດນີ້ກໍໄດ້ ອາຍິບຸນຊູຈະແປໃຫ້. ຄຳໃດແປໄດ້ກໍແປ ຄຳໃດແປບໍ່ໄດ້ກໍບໍ່ແປ ພີ່ນ້ອງເອີຍ. ເອົາ ບັດນີ້ມາຢູ່ກັບອາຫານເສີມເພື່ອສຸຂະພາບສຸດຍອດສະໝຸນໄພເຈເຮີບ ຄືເກົ່າຄືເດີມນີ້ແລ້ວເນາະ. ຖ້າຫາກທ່ານໃດມີບັນຫາເລື່ອງສຸຂະພາບ ເປັນຕົ້ນແມ່ນປວດແຂ້ງປວດຂາ ປວດຫຼັງປວດແອວ ຕາເບນຸງເວັນແຈ້ງ ໜ້າມືດຕາມົວ ເປັນຕາຟາງ ເປັນລິດສະດວງທະວານ ຄືອາຍິບຸນຊູເວົ້າໃນເບື້ອງຕົ້ນມັນແລ້ວ. ບາດນີ້ອາຍິບຸນຊູມາເວົ້າຄືນ ຢ້ານແມ່ນຮັກແຟນເພງແຟນລາຍການລືມ ເພາະວ່າຂອງກິນບໍ່ກິນມັນກະເນົ່າ ຂອງເກົ່າບໍ່ເລົ່າມັນກະລືມ ເປັນຕົ້ນອາຍິບຸນຊູນະລືມໄວໆ ເນາະ. ຜູ້ໃດມຶນຊາໄປຕາມຕີນຕາມມື ເຮັດວຽກເຮັດງານກະບໍ່ໄດ້ ເປັນໂລກກະເພາະບໍ່ ປົວຫຼາຍຟ້າຫຼາຍປີກະບໍ່ສ່ວງບໍ່ເຊົາ. ບາງຜູ້ບາງຄົນນະເປັນຕັນຊົງຄວາມດັນເບົາຫວານ ຫຼາກຫຼາຍໂລກ ຫຼາກຫຼາຍພະຍາດ ພີ່ນ້ອງເອີຍ. ຫຼືບາງຜູ້ບາງຄົນກະເຈັບຂໍ້ເຈັບກະດູກກະດຽວ ອາຍິບຸນຊູເອີຍ ໄປໃສມາໃສກະບໍ່ສະດວກບໍ່ສະບາຍ. ກ່ອນຊິລຸກກ່ອນຊິຍ່າງ ກ່ອນຕ້ອງດຶງນັ້ນຕ້ອງຈ່ອງນີ້ ກວ່າຊິລຸກໄດ້ ກວ່າຊິຍ່າງໄດ້. ບາງຜູ້ບາງຄົນຫັ້ນ ກິນເຂົ້າກະບໍ່ແຊບ ນອນກະບໍ່ຫຼັບ ເຮັດຈັ່ງໃດອາຍິບຸນຊູ? ກິນເຂົ້າບໍ່ແຊບ ນອນບໍ່ແຈບ ນອນບໍ່ແຊບ ນອນບໍ່ອີ່ມ ຈັ່ງຊີ້ ກະຢ່າລືມອາຫານເສີມເພື່ອສຸຂະພາບສຸດຍອດສະໝຸນໄພເຈເຮີບເນາະ. ເປັນສະໝຸນໄພທີ່ສະກັດຈາກທຳມະຊາດ ເປັນຕົ້ນແມ່ນບັດຂາວທອງບໍ ບາດນີ້ຈຳເປັນຕ້ອງແປລະບາດນີ້. ເມື່ອກີ້ນີ້ວ່າເອົາໄວ້ຕອນຕໍ່ໄປຈຶ່ງແປ ອັນນີ້ກະເວົ້າເລີຍກະຕ້ອງແປລະບາດນີ້. ບັດຂາວທອງກະຄືຜັກຂາວທອງນີ້ແລ້ວ ບັດກະແປວ່າຜັກເນາະ ແລະກະເບຕາກລູແຄນ ເຫັດລິນຈື ຫຼືວ່າເຕຍກຶງ ພາສາບຣູວ່າເຕຍກຶງເນາະ ພີ່ນ້ອງເນາະ. ແລະກະມະຂາມປ້ອມ ຫຼືວ່າສະແລວ ພາສາບຣູວ່າສະແລວ. ຜູ້ແຫຼະ ທາງເຂດນອກໆ ເພິ່ນກະອາດຊິບໍ່ແປກະໄດ້ ແຕ່ວ່າໃນເມືອງ ໃນຕົວເມືອງນະຄອນໄກສອນນີ້ ຕ້ອງແປແຫຼະເພິ່ນວ່າ. ແລະກະໝາກສົມໂມເນາະ ຊາຂຽວ ໝາກເລັ່ນ ຫຼືວ່າກຶງກລິງ ພາສາບຣູວ່າກຶງກລິງເນາະ. ເອົາ ເມັ້ນໄວ້ນະຫັ້ນ ຈັກໜ້ອຍອາຍິບຸນຊູຊິມາອ່ານເອົາ. ຕອນນີ້ກະໂຄສະນາໄປກ່ອນເນາະ. ແລະກະໂສມ ໂຄອິນໄຊ Q10 ນອກນັ້ນກະຍັງມີຫຼາຍຢ່າງ ເອົາໄວ້ໃນເມັດແຄບຊູນຂອງອາຫານເສີມເພື່ອສຸຂະພາບສຸດຍອດສະໝຸນໄພເຈເຮີບ ຄືເກົ່າຄືເດີມນີ້ແຫຼະເນາະ. ສາມາດໄປຊື້ໄດ້ຕາມຕົວແທນຈຳໜ່າຍຂອງຮ້ານສະບາຍດີຊັອບແຕ່ລະສາຂາ ຫຼືວ່າຢາກໄປຊື້ຢູ່ສູນໃຫຍ່ ຢູ່ບໍລິສັດໃຫຍ່ ກໍສາມາດໄປຊື້ໄດ້ນີ້ແຫຼະ ສາມແຍກຫ້ວຍລົງກົງ ນະຄອນໄກສອນ ພົມວິຫານ ແຂວງສະຫວັນນະເຂດຂອງພວກເຮົານີ້ແຫຼະ ໃກ້ໆນີ້ແຫຼະ. ເຫັນໂລດປ້າຍຮ້ານສະບາຍດີຊັອບ ຫຼືວ່າບໍລິສັດກິດຮຸ່ງເຮືອງ ພີ່ນ້ອງເອີຍ. ໄປບໍ່ຮອດຈອດບໍ່ຖືກ ຢາກໂທສອບຖາມກ່ອນກະໄດ້ ພີ່ນ້ອງເອີຍ ກັບໝາຍເລກໂທລະສັບ 020 9944 1964 ແລະ 020 9985 3888 ສາມາດໂທສອບຖາມນຳເຮຍໃຫຍ່ ນຳເຈ້ໃຫຍ່ ເພິ່ນໃຈດີ ໃຈດີເນາະ. ຜູ້ໃດໄປຊື້ຮອດຮ້ານ ບາງເທື່ອກໍເວົ້າຖືກຄໍ ກໍມີຂອງແຈກຂອງແຖມ ເພິ່ນວ່າ. ເອົາ ບັດນີ້ມາອ່ານຄອມເມັນທາງເຟສບຸກໄລຟ໌ກັນສາກ່ອນ. ໃສລະ ບ່າວດາວນ້ອຍ ຖິ່ນສະຫວັນ ຂໍເພງຄູແອ ໂອ້ ຂໍເພງຄູເອແດ່ ເພິ່ນວ່າ ເພິ່ນວ່ານ້ອງຊິແທນ. ເອີຍ ຈັກໜ່ອຍຈັດໃຫ້ເນາະ ພີ່ນ້ອງເນາະ. ສະບາຍດີບ່າວ ສະບາຍດີເຊັ່ນກັນເນາະ ພີ່ນ້ອງເນາະ. ຫຼາຍທ່ານທີ່ຄອມເມັນມາທາງນີ້ ເປັນຕົ້ນແມ່ນບ່າວເສົານິລັນບໍ ຜູ້ເຈົ້າຂອງຜູ້ແຕ່ງເພງ ຫຼົງຮັກເມຍເຂົາ. ທີ່ທະລຸຫຼາຍ ຫຼາຍລ້ານວິວ ກັບເພິ່ນນີ້ແຫຼະ ທຳລາຍສະຖິຕິ. ແລະກະສະບາຍດີບ່າວເບິນຄີບອດ ເພິ່ນວ່າຊິໄປຖ້າຢູ່ເຮືອນເດີ. ເອົ້າ ກໍໄປໂລດ ໄປຖ້າໂລດ. ຂໍເພງແດ່ ອີ່ຕົນເຈົ້າຂອງ. ໄດ້ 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 ຈັກໜ້ອຍຈັດໃຫ້ ຈັກໜ້ອຍຈັດໃຫ້ເນາະ ພີ່ນ້ອງເນາະ. ຍຸງ ເຈົ້າ 100 ລ້ານວິວແລ້ວເພິ່ນວ່າ. ເອົາ ບາດນີ້ມາຟັງເພງ ມາຟັງລຳແຕ່ລາຍການກັນສາກ່ອນ. ເອົາຜົນງານເພງ ຢາກກິນນົມນອນ ເພິ່ນວ່າເນາະ. ຕອນນີ້ກຳລັງຮິດແລ້ວໂຕນີ້. ເອົາ ຂຶ້ນຮ້ານຂຶ້ນເວທີບາດນີ້. ລຸງ ຂ້ອຍຊິໃຫ້ພອນເຈົ້າສາມຂໍ້ ເຈົ້າຢາກໄດ້ຫຍັງຂໍມາ ຂ້ອຍຊິໃຫ້. ໃຫ້ອີ່ຫຼີຕິຊຽນ? ຂ້ອຍຊິຕົວະເຈົ້າເຮັດຫຍັງ ກໍຂໍມາສາມຂໍ້ ເຈົ້າຢາກໄດ້ຫຍັງບອກມາໂລດ ຂ້ອຍຈັດໃຫ້. ລຸງຢາກໄດ້ ໜຶ່ງ ປຸ້ນແມງແຄງ ສອງ ສະບາຍດີເດີທຸກຄົນ. ຜູ້ໃດເຂົ້າມາແລ້ວກໍຢ່າລືມຄອມເມັນຫຼິ້ນນຳເດີ. ແມ່ນພຽງນີ້ ຂໍແຕ່ ປັບໃໝໄດ້ບ່າວເບິ້ນ. ຂໍລົດຂໍເຮືອນ ຂໍຜູ້ສາວງາມໆມາບີບມາຄັ້ນ ເຈົ້າລະແມ່ນພຽງປຸ້ນແມງແຄງ ໄຂ່ມົດແດງ. ໂອ້ຍ ຂ້ອຍບໍ່ໃຫ້ເຈົ້າດອກ ມັນບໍ່ສົມສັກສີນັ້ນລະລຸງ. ລຸງຢາກໄດ້ແນວນີ້. ໂອ້ຍ ຄັນຂໍແນວນີ້ຂ້ອຍບໍ່ມີໃຫ້ເຈົ້ານະລຸງ ຂໍແນວອື່ນຊະ ມັນຂໍແນວຍາກໆຫັ້ນນະ ຂໍບໍ່ເປັນຕິເຈົ້ານີ້ນະ ປ່ຽນໃໝ່ດູ. ຄັນຊັ້ນຊິຂໍໃໝ່ຊະຊຽນ. ມາ ເວົ້າມາ ເວົ້າມາ. ຂໍ້ທີໜຶ່ງ ອາຍຸໝັ້ນຂວັນຍືນ ໝື່ນປີ ໝື່ນໝື່ນປີ ຄືໜັງຈີນຫັ້ນນະຊຽນ. ສອງ ຂໍສາວນ້ອຍ ສາມ ຂໍເງິນຈັກ 100 ລ້ານນະຊຽນ. ນະ ມັນຕ້ອງແນວນີ້ແມ່ລຸງ ມັນຈັ່ງຊິສົມສັກສີຂ້ອຍນະ. ອັນນີ້ແມ່ນພຽງໄຂ່ມົດແດງ ແນວນີ້ລະເປັນຕາໃຫ້ຢູ່ ສາມຂໍ້ ຂ້ອຍຈັດໃຫ້ເຈົ້າເຕັມໆເລີຍລຸງ. ໂອ້ ໄດ້ອີ່ຫຼີຕິຊຽນ? ເອົ້າ ຄັນເຖົ້າມານີ້ກໍວ່າຊິໃຫ້ອີ່ຫຼີ ຂ້ອຍຊິຕົວະເຈົ້າເຮັດຫຍັງ? ພອນຂໍ້ທີໜຶ່ງ ຕຽມໂຕຮັບລຸງ. ມາ ມາແມ່ຊຽນ. ດຽວໆລຸງ ຂ້ອຍວ່າຂໍ້ໜຶ່ງກັບຂໍ້ສອງນີ້ນະ ຂ້ອຍຊິໃຫ້ເຈົ້າບາດດຽວເລີຍຊະ ມັນຈຶ່ງສະດວກນັ້ນນະລຸງ. ສະບາຍດີເດີ ອ້າຍສຸບິນ ອາຈານສຸບິນທາງບ້ານພຸ້ນແຫຼະ ແລ້ວກະສາວດູນີ ອ້າຍສ່ຽວຄຳມືດ ບ່າວສົມເພັດ ຫຼານຊາຍອາກຸຍເນາະ ຫຼາຍຄົນຢູ່. ເຂົ້າມາແລ້ວ ຢາກຟັງເພງໃດ ຢາກຟັງລຳໃດກໍເມັ້ນມາບອກເດີ ຊິຈັດໃຫ້. ໂຕໃດຈັດບໍ່ທັນແມ່ນຕິດໜີ້ເອົາໄວ້ມື້ອື່ນ ແຕ່ຍັງທັນຢູ່ ຍັງຫຼາຍ ຍັງ 10 ປາຍນາທີ. ເບົາຫວານກໍບໍ່ມີ ກິນສູດຍອດສະໝຸນໄພເຈເຮີບ ມັນຊ່ວຍເສີມສ້າງລະບົບພູມຄຸ້ມກັນ ເຮັດໃຫ້ຮ່າງກາຍເຈົ້າແຂງແຮງ ອາຍຸເຈົ້າກໍຍືນຍາວໝັ້ນໝື່ນປີ ໝື່ນໝື່ນປີ ຄືໜັງຈີນເລີຍລຸງ ເຊື່ອຂ້ອຍ. ແນວນີ້ແຕ່ຊຽນ. ແນ່ນອນເລີຍລຸງ ນີ້ນະແນ່ນອນສຸດໆເລີຍນະ. ດຽວພອນຂໍ້ສອງລຸງໄດ້ສັກສາວນ້ອຍໄປຊະ. ພອນຂໍ້ສອງອັນເຈົ້າຂໍນະ ນີ້ຢູ່ນີ້ ຄັນເຈົ້າໄດ້ສາວນ້ອຍອອກມານີ້ ເຈົ້າບໍ່ມີເຫື່ອມີແຮງນີ້ ເຈົ້າກໍຊິເປັນພິດເປັນໄພຕໍ່ຕົວເອງ. ນີ້ ເອັມແມັກຄອຟຟີ ກິນແລ້ວກະປີ້ກະເປົາ. ແມ່ນ ອ້າຍສ່ຽວ. ເອັມແມັກຄອຟຟີ ກາເຟບຳລຸງກຳ ມື້ນີ້ເປັນມື້ທຳອິດມາທາງແຂວງ ແຕ່ເກົ່າຫັ້ນຢູ່ເມືອງ ເມືອງສອງຄອນ ທ່າວັງທອງ ແລະ ໂພນທອງ ບັດນີ້ມາທາງແຂວງອີກ. ສາວນ້ອຍນະ ມື້ແລງຂ້ອຍຊິພາເຈົ້າໄປດອກ ຕຽມເງິນໄວ້ໂລດ. ແລ້ວພອນຂໍ້ສາມ ເງິນ 100 ລ້ານເດຊະຊຽນ. ພອນຂໍ້ສາມ ຂ້ອຍຕຽມມາໃຫ້ເຈົ້າລຽບຮ້ອຍແລ້ວ ນີ້. ບິນເລກບໍ່ຊຽນ? ແມ່ນ ບິນເລກນີ້ແຫຼະ. ຂໍເພງທຳມະຊາດເມືອງພີນແດ່ ເພິ່ນວ່າ. 100 ລ້ານ ອັນນີ້ຂ້ອຍໃຫ້ 800 ລ້ານພຸ້ນ ເດ້. ໄດ້ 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 ຈັກໜ່ອຍຈັດໃຫ້ ຈັກໜ່ອຍຈັດໃຫ້. ຈັດລາຍການເພງ ແມ່ນ ອ້າຍ ຂໍເພງແດ່ ປະນົມບໍ່ໄດ້. ໄດ້ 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 ຈັກໜ່ອຍຈັດໃຫ້ເດີ. ແຕ່ວ່າໄດ້ສູດຍອດສະໝຸນໄພເຈເຮີບກັບເອັມແມັກຄອຟຟີ. ເຈົ້າ ຈົບກັນໄປອີກໜຶ່ງຜົນງານເພງທີ່ຝາກຕ້ອນອົງປິນບົວສະຫງັດແຕ່ລະໝ່ອງແຕ່ລະບ່ອນ ກັບຜົນງານເພງ ຢາກກິນນົມນອນ ເພິ່ນວ່າບໍ່ຢາກຢືນແລ້ວດຽວນີ້ຫະ ຂໍນອນແດ່ ເມື່ອຍຢືນແລ້ວເນາະ ບັດນີ້ຂໍນອນແດ່ຈັກບາດ ຂໍກິນແລ້ວນອນ ເພິ່ນວ່າ. ເອົາ ຝາກຕ້ອນທຸກໝ່ອງທຸກບ່ອນ ຝາກຕ້ອນທຸກໝ່ອງທຸກແຈທີ່ສະຫງັດລະກັນ ຍິນດີສູ່ໃນຕອນສະໜວນແດ່ເດີ ເສມາແຮເອີຍ. ເອົາ ຕອນນີ້ຍັງຢູ່ກັບອາຫານເສີມເພື່ອສຸຂະພາບສຸດຍອດສະໝຸນໄພເຈເຮີບຄືເກົ່ານີ້ແຫຼະພີ່ນ້ອງເອີຍເນາະ. ຖ້າຫາກທ່ານໃດມີບັນຫາເລື່ອງສຸຂະພາບ ຄືຍິງບຸນຊູເວົ້າໃນເບື້ອງຕົ້ນຫັ້ນແຫຼະ ພຽງແຕ່ທ່ານຮັບປະທານຕອນເຊົ້າສອງເມັດ ຕອນແລງສອງເມັດ ເທົ່ານີ້ກະທ່ານຈະໄດ້ສຸຂະພາບທີ່ດີພີ່ນ້ອງເອີຍ. ແລະຜູ້ໃດຢາກຊື້ໄປຮັບປະທານກະຢ່າລືມສັງເກດເບິ່ງດີໆ ສັງເກດເບິ່ງຄັກໆ ພີ່ນ້ອງເອີຍ ກ່ອນຊື້ກ່ອນຮັບປະທານ ເພາະວ່າຂອງແທ້ຈະມີໂລໂກ້ບໍລິສັດກິດຮຸ່ງເຮືອງຕິດກັບ ແລ້ວກະຈະມີຕົວໜັງສືປ້ຳນູນເປັນສີທອງ ທາງໃນກະຈະເປັນຫ້າແຜງ ແຜງລະ 10 ເມັດ ຫຼືວ່າ 10 ແຄບຊູນເນາະ ພີ່ນ້ອງເນາະ. ແລະ ທາງໃນກໍຈະມີແຜງເປັນສີຂຽວ ຈະເປັນຂອງແທ້ ຫຼືວ່າສັງເກດ ນອກຈາກນັ້ນກໍຈະສັງເກດເບິ່ງຂອງແທ້ກໍຈະບໍ່ມີເລາະເລ່ຂາຍຕາມໝູ່ບ້ານ ພີ່ນ້ອງເອີຍ ຈະຂາຍບ່ອນແຕ່ສະເພາະແຕ່ຕົວແທນເທົ່ານັ້ນ. ອັນນີ້ຈະເປັນຂອງແທ້ແນ່ນອນເນາະ. ຜູ້ໃດປວດແຂ້ງປວດຂາ ຄືອ້າຍຍິມບຸນຊູເວົ້າໃນເບື້ອງຕົ້ນ ເພາະວ່າບັດນີ້ມາເວົ້າຄືນ ຢ້ານແມ່ນຮັກ ບາງຜູ້ບາງຄົນຫັ້ນຟັງນຳບໍ່ທັນ ຟັງແຕ່ຕອນກາງໆ ເລີຍບໍ່ຮູ້. ອ້າຍຍິມບຸນຊູຈະເວົ້າຄືນອີກເທື່ອໜຶ່ງເນາະ ພີ່ນ້ອງເນາະ. ປວດແຂ້ງປວດຂາ ປວດຫຼັງປວດແອວ ຕາເປັນຮຸ່ງເປັນແຈ້ງ ໜ້າມືດຕາມົວ ເປັນຕາຟາງ ເປັນລິດສະດວງທະວານ ເປັນຫອບເປັນຫືດ ເປັນຕັນຊົງຄວາມດັນເບົາຫວານ ເປັນຫຼາຍໂລກຫຼາຍພະຍາດ ຄືອ້າຍຍິມບຸນຊູເວົ້າແຕ່ທຳອິດຫັ້ນແລ້ວເນາະ. ເປັນສະໝຸນໄພຂອງແທ້ແນ່ນອນ ພີ່ນ້ອງເອີຍ ສະກັດມາຫຼາຍສະໝຸນໄພຫຼາຍຢ່າງ ຄືໃນໜ້ານີ້ແຫຼະ. ຜູ້ໃດເບິ່ງທາງໄລຟ໌ສົດຈະເຫັນ ບໍ່ວ່າຈະເປັນບັດຂາວທອງ ເບຕາກລູເຄນ ເຫັດລິນຈື ມະຂາມປ້ອມ ສົມມໍ ຊາຂຽວ ໂກເອັນໄຊ Q10 ໝາກເລັ່ນໂສມ ແລະ ຊາຂຽວເນາະ. ນອກຈາກນັ້ນກໍຫຼາຍກວ່າ 10 ຊະນິດ ເອົາມາຮວບຮວມໄວ້ໃນເມັດແຄບຊູນຂອງອາຫານເສີມເພື່ອສຸຂະພາບສຸດຍອດສະໝຸນໄພເຈເຮີບ. ມັນບາງຄູ່ບາງຄົນຢາກຖາມວ່າມັນດີແທ້ບໍ່ ອ້າຍຍິມບຸນຊູ ຈຶ່ງມາໂຄສະນານີ້? ມັນດີແທ້ບໍ່? ບາດນີ້ເຮົາມາຟັງວ່າຈະແທ້ຫຼືບໍ່ແທ້ ເຮົາຟັງປະສົບການຈິງຈາກຜູ້ຮັບປະທານອາຫານເສີມເພື່ອສຸຂະພາບສຸດຍອດສະໝຸນໄພເຈເຮີບກັນສາກ່ອນ ເພື່ອເປັນຫຼັກຖານເນາະ ພີ່ນ້ອງເນາະ. ເອົ້າ ຢູ່ໃສລະ? ຮັບປະທານສຸດຍອດສະໝຸນໄພເຈເຮີບ. ແມ່ເປັນເບົາຫວານລູກເອີຍ. ຫຼາຍປີແລ້ວໄດ໋ 2-3 ປີແລ້ວ ໄປທາງໃດບໍ່ໄດ້ ເຈັບຫົວເຂົ່າຫົວຂາ ກິນເຈເຮີບແລ້ວເຊົາ. ກິນໝົດສອງກັບແລ້ວເດ້ ເຫັນຜົນແຕ່ກັບໜຶ່ງ ແມ່ ເບົາຕົນເບົາໂຕ ກິນເຂົ້າແຊບ ນອນຫຼັບ ຖ່າຍສະດວກ ຕ່າງແຕ່ເກົ່າຫຼາຍແລ້ວ ດີຂຶ້ນຫຼາຍແລ້ວ. ລູກຝາກເງິນມານີ້ ເພິ່ນວ່າໃຫ້ຊື້ຈັກສາມກ່ອງເດີແມ່ ເພິ່ນຕຳ ເພິ່ນແອບໄວ້ ເພິ່ນວ່າດີຂຶ້ນກວ່າເກົ່າແລ້ວ ລູກເອີຍ ດີແຮງ. ຕອນນີ້ກໍໄປຊື້ມື້ນີ້ ກໍຊື້ມື້ເຊົ້ານີ້ ມັນເປັນເບົາຫວານ ແລ້ວກໍເປັນມຶນ ເປັນລອຍໃນຕົນໃນໂຕ ແລ້ວກໍເປັນວິນອີກ ເປັນໜຽວໝາກຄະລັງ ບໍ່ໄດ້ໄປເຮັດວຽກເຮັດງານນຳໝູ່ນຳລູກນຳເຕົ້າແລ້ວດຽວນີ້. ພໍຈະເວົ້າໃຫ້ຟັງນີ້ ແຕ່ກ່ອນນີ້ໄປແລ້ວກໍຈົນວ່າເຂົາໄປແຕ່ເຖົ້າແລ້ວລູກເອີຍ. ດຽວນີ້ກໍພໍໄປພໍມາຢູ່ ດຽວນີ້ກໍພໍເຮັດວຽກງານໄດ້ນຳລູກນຳເຕົ້າ ພໍໄດ້ໄປຜູກງົວຜູກຄວາຍໄດ້. ດຽວນີ້ໄປແລ້ວຈະພໍເຂົາຍັງຄຶດວ່າດີຢູ່ ໄດ້ຍິນນຳຂ່າວນຳວິທະຍຸ ອາຫານເຈຕຸນຢູ່ໂຮງງານໃນຂ້າງເພິ່ນຈັ່ງຊັ້ນນີ້ ກໍພໍແລ້ວກໍແຕ່ງແມ່ເຈົ້າໄປຊື້ ຊື້ມາກິນ ຂ້ອຍມັນກໍໄຄແດ່ ໄຄແລ້ວບາດນີ້ຮອດເບິດ ແລ້ວກໍແຕ່ງແມ່ເຈົ້າຊື້ອີກ ວ່າພໍສົມຄວນແລ້ວ ສຸຂະພາບນີ້ກໍວ່າສົມບູນຢູ່ແລ້ວດຽວນີ້. ອັນນັ້ນແຕ່ກ່ອນນີ້ພໍຕົວຕົນໂຕເອງນີ້ກໍວ່າໝົດຫຼາຍໂຕເດ້ລູກເອີຍ ບໍ່ເຊົາ ບັດມາເຊົາ ມາເຊົາຢ່າງນີ້ ວ່າພໍ່ກໍວ່າດີໃຈໄປໄດ້ເຕີບແລ້ວ. ແຕ່ກ່ອນພໍ່ນີ້ບໍ່ໄດ້ລຸກບໍ່ໄດ້ເດ້ລູກເອີຍ ດຽວນີ້ກໍຮອດຕົ້ນກະແຈ້ງແລ້ວດຽວນີ້. ນີ້ກໍຊິພາແມ່ເຈົ້າກິນນ້ຳນີ້ ແມ່ກິນມາສອງຄົນນີ້ແລ້ວ ບັດນີ້ກິນມາສອງຄົນ ໃຫ້ແມ່ເຈົ້າກິນນ້ຳອີກດຽວນີ້. ນີ້ໜຽວໝາກຄະລັງຄືກັນ ເຈັບແອວ ລາວກໍເປັນໜຽວຖົງບີ ໜຽວໝາກຄະລັງ ໝາກໄຂ່ ປອດແດ່ ກະເພາະນຳ. ໂອ້ ຄືຫຼາຍພະຍາດແທ້ ຂໍເພງແດ່ ພະຍາດເລີຍເນາະ ໄປໜ້າຢ່າລືມຫຼັງ. ໄດ້ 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 ແລ້ວກໍທຳວິທະຍຸມາດົນ ແລ້ວກໍຕັດສິນໃຈໄປຊື້ເຈເຮີບມາເບິ່ງລາວວ່າ. ໂດຍ ກໍເລີຍຊື້ມາໃຫ້ລາວກິນປະມານສອງແຜງ ແລ້ວກໍຮູ້ສຶກວ່າມີແຮງລາວວ່າ ກິນໝົດປະມານກັບໜຶ່ງ ແລ້ວກໍໄປກວດຄືນອີກ ໄປກວດທ່ານໝໍ ວ່າເຈົ້າກິນຢາຫຍັງພໍ່ ຄືວ່າບໍ່ເຫັນແລ້ວພະຍາດຈ້ະ ເອີ ລາວວ່າບໍ່ມີ ເພາະທ່ານໝໍບັດນີ້ບໍ່ມີ ໂອ້ ລາວກໍພໍລາວຢາກເຕັ້ນກັບຫັ້ນແລ້ວ ລາວກໍດີ ລາວດີໃຈ. ໂດຍ ກໍຖືວ່າດີແຫຼະ ຢານີ້ຖືກກັບລາວແຫຼະ. ດຽວນີ້ກໍໄປໄຮ່ໄປນາປົກກະຕິເນາະ. ໂອ້ຍ ລາວແຮ່ງສະບາຍ ດຽວນີ້ລາວໄປເມືອງົວເມືອຄວາຍ ແຕ່ກີ້ ໂອ້ຍ ລາວຊິໄປໃສໄດ້ ຢູ່ແຕ່ໃນເຮືອນໃນຖຽງ ແລ້ວກໍອອກໄຮ່ກໍໃສ່ລົດໄປ ກໍນັ່ງຢູ່ຖຽງຫັ້ນລະ. ແມ່ເຈັບຫົວເຂົ່າ ແລ້ວກໍມຶນຕາມຕີນຕາມມືນີ້ ມຶນ ກິນເຂົ້າກໍບໍ່ແຊບ ຮ້ອນເນາະ ຮ້ອນໃນປາຍຕີນປາຍມື ເວົ້າຂໍອັນໂທດນຳ ທາງປາຍຕີນປາຍມືມັນອອກຮ້ອນ ອອກຮ້ອນ ແລ້ວກໍກິນເຂົ້າບໍ່ແຊບ ນອນກໍບໍ່ຢາກຫຼັບ ກໍເລີຍໄດ້ຍິນເຂົາເວົ້າຈັ່ງຊີ້ ກໍເລີຍມາຊື້ ກໍດີຂຶ້ນ. ອັນກິນມາຈັກກ່ອງແມ່? ໂອ້ຍ ແອບໜຶ່ງພຸ້ນແຫຼະ ຈັ່ງໄດ້ນັ້ນ ບໍ່ທັນໝົດແອບດອກ ປະມານອັນສອງແຜງສາມແຜງ ໄດ້ແອບໜຶ່ງມີຫ້າແຜງ ແມ່ນວ່າ ແຕ່ມັນກໍດີຂຶ້ນ ດີຂຶ້ນ ຫົວເຂົ່າຫັ້ນເຊົາເຈັບອີ່ຫຼີ. ແລ້ວຫົວເຂົ່ານະ ແຕ່ກີ້ມັນຊິກອກແກກ ກອກແກກ ໄປມາງ່າຍ ສະດວກສະບາຍ ແມ່ກະຄົນຄ້າຂາຍເນາະ ດີຫັ້ນແຫຼະ ວ່າຊັ້ນຊະ ເພິ່ນຂາຍດີແຫຼະ ກະເພາະກະບໍ່ຄື ທີ່ກະເພາະກະມັກຂຶ້ນເລື້ອຍ ເຈັບເລື້ອຍ ຂຶ້ນດຸ ແລ້ວມັນຊິແໜ້ນ ມັນຊິຄັກ ຊິອ່າງບໍ່ຢາກເຂົາ ວ່າຊັ້ນ. ສຸດຍອດສະໝຸນໄພເຈ້ເຮີບ ຈະຊ່ວຍສ້ອມແຊມຮ່າງກາຍຂອງທ່ານ. ສົນໃຈສັ່ງຊື້ ໂທ 020 9944 1964 ແລະ 9985 3888. ເຈົ້າ ຈົບກັນໄປ ນັ້ນກໍຄືສຽງຈິງ ປະສົບການຈິງຈາກຜູ້ຮັບປະທານອາຫານເສີມເພື່ອສຸຂະພາບ ສຸດຍອດສະໝຸນໄພເຈ້ເຮີບ. ນັ້ນກໍຄືສຽງຈິງ ສຳພາດຕົວຈິງຈາກຜູ້ຮັບປະທານອາຫານເສີມເພື່ອສຸຂະພາບ ສຸດຍອດສະໝຸນໄພເຈ້ເຮີບເນາະ ພີ່ນ້ອງເນາະ. ເພິ່ນວ່າແຕ່ເກົ່າຫັ້ນກະເຈັບຫົວເຂົ່າ ອັນນີ້ບຸນຊູເອີຍ ໄປໃສມາໃສກໍບໍ່ສະດວກບໍ່ສະບາຍ ເຈັບອອດໆແອດໆ ເປັນເບົາຫວານ ເປັນໂລກກະເພາະພ້ອມ ເພິ່ນວ່າ ຄືມາຫຼາຍໂລກຫຼາຍພະຍາດແທ້ເນາະ. ພໍແຕ່ຮູ້ອາຫານເສີມເພື່ອສຸຂະພາບ ສຸດຍອດສະໝຸນໄພເຈ້ເຮີບ ເພິ່ນວ່າລອງໄປຕັດສິນໃຈຊື້ເບິ່ງ ເພິ່ນວ່າພໍຢາກດີນຳບ້ານນຳເມືອງເພິ່ນ ເລີຍເບິດກ່ອງທຳອິດກະເລີ່ມຫຼຸດໜ້ອຍຖອຍລົງແຫຼະ ຄວາມເຈັບຄວາມປວດຫັ້ນເນາະ. ພໍແຕ່ກິນໄປເລື້ອຍໆ ກະອາການກະເລີ່ມດີຂຶ້ນ. ອັນນີ້ກໍຄືສຽງຈິງ ປະສົບການຈິງຈາກຜູ້ຮັບປະທານອາຫານເສີມເພື່ອສຸຂະພາບ ສຸດຍອດສະໝຸນໄພເຈ້ເຮີບ. ແລະຕອນນີ້ມາຕອບ ມີນັກແຟນເພງແຟນລາຍການຜູ້ທີ່ຂໍເພງທາງເຟສບຸກໄລຟ໌ກັນສາກ່ອນ. ເພິ່ນວ່າໄປໜ້າຢ່າລືມຫຼັງເດີ ເພິ່ນວ່າ ຝາກລົງໄວ້ທາງນະຄອນໄກສອນນີ້ແລ້ວ ແລະກະບ່າວເຖົ້າເຝົ້າຕົ້ນກະທັນແດ່. ໄດ້ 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 ຈາກອ້າຍສຽວ ອ້າຍຂະມືດ ທາງພຸ້ນແຫຼະ ທາງເມືອງວິລະບູລີເນາະ. ແລະກະປະນົມບໍ່ໄດ້ ເພິ່ນວ່າ ທາງອາຈານສຸບິນ ທາງບ້ານຕາດໄຮທຳພະ ທາງບ້ານອາຍິມຊູພຸ້ນແຫຼະເນາະ. ເພິ່ນກະຍັງບໍ່ທັນຫຼັບບໍ່ທັນນອນ ຟັງເພງໄປພ້ອມ ແລະກະພໍດີນອນຫຼັບຕອນເດິກໆແບບນີ້ ກະບໍ່ໄດ້ເດິກ ພໍດີກ່ອມນອນເນາະ. ນອກຈາກນັ້ນກະຍາອ້າຍມີໄຊຄິດອ່ອນ ເພິ່ນກະຫາກະປ່ອຍເພງໃໝ່ໆມາດໆນີ້ແລ້ວ. ຜູ້ໃດກະຢາກຟັງເພງໃດ ຢາກຟັງລຳໃດກະຢ່າລືມກົດຕິດຕາມໃຫ້ເພິ່ນແດ່ເນາະ ທາງຊ່ອງຢູທູບມີ ພິມຄຳວ່າ ມີໄຊຄິດອ່ອນເນາະ. ແລະກະນ້ອງສາວດີເຈບີບີ ເພິ່ນກະເຂົ້າມາເບິ່ງຄືກັນ ເພິ່ນວ່າໄປກະບໍ່ຊວນເລີຍເນາະອ້າຍ. ຄິດວ່າຊິມາທາງນີ້ຊັ້ນດອກ ເລີຍມາຖ້າຢູ່ພີ້ ບໍ່ເຫັນໃຜ ເຫັນຜູ້ໃດມານຳເນາະ. ຜູ້ດຽວປະໃຫ້ຜູ້ດຽວ ເຫັນວ່າກະໄດ້ ເຫັນວ່າບໍ່ຖືກໜ້າທີ່ກະໄດ້ ມາປ່ອຍປະລະເລີຍ ບໍ່ເຫັນມານຳ. ທຳອິດເວົ້າກັນວ່າ ອາດຈະມີດີເຈບີບີ ແລະ ດີເຈແພຣວາ ດີເຈກຸກໄກ່ຊິມານຳ. ສາມສາວເພິ່ນ ສາມສາວຫັ້ນ ສາມສາວດີເຈດອກ ບໍ່ແມ່ນສາມສາວສະໝຸນໄພເນາະ ເນາະ ດີເຈບີບີເນາະ. ເອົາ ບາດນີ້ມາຕອບຜົນງານເພງກັນສາກ່ອນ ມາຟັງເພງ ມາຟັງລຳແຕ່ລາຍການກັນສາກ່ອນ. ເອົາຜົນງານເພງອີ່ຫຍັງເນາະບາດນີ້ເນາະ ເບິ່ງກ່ອນ ເບິ່ງກ່ອນ. ມື້ນີ້ເປັນມື້ທຳອິດພີ່ນ້ອງເອີຍ ເພງກໍອາດຊິບໍ່ຄົບແດ່ ເພາະວ່າເອົາມາບໍ່ຫຼາຍ ເລີຍຈັດເທົ່າທີ່ມີນີ້ແລ້ວເນາະ. ເພງໃດມີກະຈັດໃຫ້ ເພງໃດບໍ່ມີກະຂໍໂທດຂໍອະໄພພີ່ນ້ອງເອີຍ. ເອົາມາຕໍ່ກັບຜົນງານເພງ ເມື່ອກີ້ນີ້ເວົ້າວ່າ ຢາກກິນນົມນອນ ບາດນີ້ ຕ່ອຍກົ້ນຈູບປາກກັນສາກ່ອນ ເພື່ອຫາຜົນງານເພງຕໍ່ໄປ ຕາມມີນັກແຟນເພງແຟນລາຍການຂໍກັນເນາະ. ຫາເພງກ່ອນ. ບ່າວເຖົ້າເຝົ້າກົກກະທັນ. ກະຊິບໍ່ຫຼາຍ ຍັງອີກ 6 ນາທີພີ່ນ້ອງເອີຍ ຄືຊິໄດ້ລາແຫຼະ ຕິດໜີ້ໄວ້ແຫຼະ. ຂໍເພງເຈົ້າຮ້ອງແດ່ ເຈົ້າຮ້ອງແດ່ ເພງອີ່ຫຍັງ ຈາກອາລັງ PPD ໄດ້ ໄດ້. ປະໜຸ່ມບໍ່ໄດ້ ເບິ່ງ ຫາເບິ່ງກ່ອນ. ຊິໄດ້ຕອບທ້າຍລາຍການແລ້ວບາດນີ້. ພໍໄປລະລືມເວລາເມືອເດີ ຍັງອີກ 4 ນາທີເບິດ. ດີແຕ່ໂມງໃຫຍ່ ຖ້າໂມງນ້ອຍບໍ່ເຫັນ. ຊິໄດ້ລາແລ້ວພີ່ນ້ອງເອີຍ ບາດນີ້. ຂໍເພງບັ້ງເຂົ້າຫຼາມແດ່ ໄດ້ ຈັກໜ້ອຍຈັດໃຫ້ ຈາກອາເປົ້າປີໃໝ່. ເຈົ້າ ຈົບກັນໄປອີກໜຶ່ງຜົນງານເພງທີ່ຝາກຕ້ອນອົງປິ່ນປົວສະຫງັດແຕ່ລະໝ່ອງແຕ່ລະບ່ອນເນາະ ກັບຜົນງານເພງ ຕ້ອຍກົ້ນຈູບປາກນະພີ່ນ້ອງເນາະ. ຝາກລົງທຸກໝ່ອງທຸກບ່ອນ ຝາກລົງທຸກໝ່ອງທຸກແຈ. ບາດນີ້ມາພໍ້ກັນຕອນທ້າຍໆ ພີ່ນ້ອງເອີຍ ຍັງເຫຼືອ 2 ນາທີ 3 ນາທີ ກະຊິໄດ້ອຳລາພາຈາກ ມີນັກແຟນເພງແຟນລາຍການແຕ່ລະໝ່ອງແຕ່ລະບ່ອນ. ກ່ອນອື່ນກໍຂໍຂອບອົກຂອບໃຈຜູ້ໃຫຍ່ໃຈດີຜູ້ອຸປະຖຳຫຼັກຂອງລາຍການ ນັ້ນກໍຄືອາຫານເສີມເພື່ອສຸຂະພາບສຸດຍອດສະໝຸນໄພເຈເຮີບ. ຖ້າຫາກທ່ານໃດມີບັນຫາເລື່ອງສຸຂະພາບ ເປັນຕົ້ນແມ່ນປວດແຂ້ງປວດຂາ ປວດຫຼັງປວດແອວ ຕາເວນຫຸງວຽນແຈ້ງ ໜ້າມືດຕາມົວ ເປັນຕາຟາງ ເປັນລິດສະດວງທະວານ ເປັນຫອບເປັນຫືດ ເປັນຕັນຊົງ ຄວາມດັນເບົາຫວານ ຫຼາກຫຼາຍພະຍາດ ຫຼາກຫຼາຍໂລກ ມຶນຊາໄປຕາມຕີນຕາມມື ກິນເຂົ້າບໍ່ແຊບ ນອນບໍ່ຫຼັບ ນອນບໍ່ແຊບ ນອນບໍ່ແຈບ ນອນບໍ່ອີ່ມ ກໍຢ່າລືມອາຫານເສີມເພື່ອສຸຂະພາບສຸດຍອດສະໝຸນໄພເຈເຮີບເນາະ ພີ່ນ້ອງເນາະ. ແລະຂອບອົກຂອບໃຈຜູ້ໃຫຍ່ໃຈດີ ຜູ້ຊື້ຮັບປະທານອາຫານເສີມເພື່ອສຸຂະພາບສຸດຍອດສະໝຸນໄພເຈເຮີບ ໄປຮັບປະທານ ຂໍໃຫ້ຢູ່ດີມີແຮງ ເຊົາເຈັບເຊົາໄຂ້ ໃຫ້ປອດໄພຈາກພະຍາດເນາະ ພີ່ນ້ອງເນາະ. ແລະກະຂອບອົກຂອບໃຈຜູ້ຕິດຕາມຮັບຟັງແຕ່ຕົ້ນຈົນຈົບນະ ພີ່ນ້ອງເນາະ ບໍ່ວ່າຈະເປັນທາງວິທະຍຸກະຈາຍສຽງຂອງແຂວງສະຫວັນນະເຂດໃນລະບົບ FM 100.7 ເມກາເຮີດ ແລະທາງໄລຟ໌ສົດເນາະ ພີ່ນ້ອງເນາະ. ມາຮອດໄລຍະນີ້ ອາຍີບຸນຊູພ້ອມດ້ວຍທີມງານຂໍກ່າວຄຳວ່າ ບັນຊວນມາລຳມາລາກັບຜົນງານເພງປະໜຸ່ມບໍ່ໄດ້ ຖ້າເວລາມີກະຊິຕໍ່ໃຫ້ເດີ. ເອົາໄວ້ສ່ຳນີ້ກ່ອນພີ່ນ້ອງ.